ຂ່າວທີ່ມາແຮງໃນໂຊຊຽວຂອງລາວໃນປັດຈຸບັນ ກໍຄືຍ້ອນຄວາມຫຶງຫວງຈຶ່ງໄດ້ຈູດລົດ ພ້ອມທັງຈູດຕົນເອງ ຈົນເກີດເຫດການໄຟໄໝ້ປ້ຳນ້ຳມັນທີ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. Time to share. ສຳຜັດການເດີນທາງແບບໃໝ່ໄປກັບ Mikura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວທີ່ກຳລັງໄດ້ຮັບຄວາມສົນໃຈຈາກສັງຄົມລາວໃນປັດຈຸບັນ ກໍຄືເລື່ອງຂອງອຸບັດຕິເຫດທີ່ວ່າເກີດຂຶ້ນ. ອາດຈະເວົ້າອຸບັດຕິເຫດບໍ່ໄດ້ ເພາະວ່າມັນເກີດຈາກຄວາມຕັ້ງໃຈເນາະ, ກໍຄືຍ້ອນຄວາມຫຶງຫວງຈຶ່ງໄດ້ມີການກໍ່ເຫດເລື່ອງຂອງຄວາມຮຸນແຮງ ແລະກໍມີການຈູດລົດ ແລະກໍຈູດຕົນເອງດ້ວຍ ຈົນເກີດເປັນເຫດການໄຟໄໝ້ປ້ຳນ້ຳມັນຂະໜາດໃຫຍ່ຢູ່ທີ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຊິ່ງເຫດການເກີດໃນມື້ທີ່ຜ່ານມາ, ແຕ່ວ່າມື້ນີ້ລາຍລະອຽດຫາກະອອກມາ. ອີງຕາມການລາຍງານຂ່າວຂອງແຟນເພຈຄວາມສະຫງົບໃຫ້ຮູ້ວ່າ ໃນວັນທີ 9 ມິຖຸນາ 2026 ພັນໂທ ຈິດຕະວົງ ໄຊພະວົງ ຫົວໜ້າພະແນກຕຳຫຼວດກອງບັນຊາການ ປກສ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນວັນທີ 6 ມິຖຸນາ 2026 ເວລາ 19 ໂມງ ໄດ້ຮັບແຈ້ງຈາກທ້າວ ຊິນນະວັດ ເຈົ້າຂອງປ້ຳນ້ຳມັນ ວ່າໄດ້ມີເຫດໄຟໄໝ້ປ້ຳນ້ຳມັນຢູ່ບ້ານຜາງແຫ້ງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຈາກນັ້ນໜ່ວຍງານວິຊາສະເພາະຈຶ່ງໄດ້ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງລົງລະງັບເຫດ ແລະ ເກັບກຳຂໍ້ມູນຕາມຂັ້ນຕອນຂອງກົດໝາຍ. ຜ່ານການສອບສວນເກັບກຳຂໍ້ມູນຫຼັກຖານ ສາມາດໃຫ້ຮູ້ວ່າ ເຫດການດັ່ງກ່າວເກີດຂຶ້ນຍ້ອນຄວາມຫຶງຫວງຂອງຜູ້ກໍ່ເຫດ. ຜູ້ກໍ່ເຫດຊື່ທ້າວ ວັນເຊີນ ເຊິ່ງເປັນລູກຄ້າປະຈຳທີ່ມາໃສ່ນ້ຳມັນຢູ່ປ້ຳນ້ຳມັນດັ່ງກ່າວ ແລະ ໄດ້ພົວພັນແບບຊູ້ສາວກັບນາງ ຍໍ ເຊິ່ງວ່າເປັນນາມສົມມຸດ ທີ່ເປັນພະນັກງານຢູ່ປ້ຳນ້ຳມັນມາແຕ່ປີ 2024. ມາຮອດເດືອນ 4 ປີ 2026 ທັງສອງຄົນໄດ້ເລີ່ມຫ່າງອອກຈາກກັນ, ແຕ່ວ່າທ້າວ ວັນເຊີນ ບໍ່ຍອມ ຈຶ່ງໄດ້ສົ່ງຂໍ້ຄວາມມາຂູ່ຕີຂູ່ຂ້າມາຕະຫຼອດ. ວັນທີ 4 ມິຖຸນາ ນາງ ຍໍ ຈຶ່ງໄດ້ແຊັດບອກເລີກທ້າວ ວັນເຊີນ ຈຶ່ງເຮັດໃຫ້ທ້າວ ວັນເຊີນ ເກີດຄວາມບໍ່ພໍໃຈ ຈຶ່ງໄດ້ແຊັດມາຂູ່ຕີຂູ່ຂ້າຕື່ມອີກ. ນາງ ຍໍ ຈຶ່ງໄດ້ປິດການຕິດຕໍ່ທຸກຊ່ອງທາງ ເພື່ອບໍ່ໃຫ້ທ້າວ ວັນເຊີນ ຕິດຕໍ່ຫາໄດ້ອີກຕໍ່ໄປ. ໃນມື້ເກີດເຫດ ກໍຄືວັນທີ 6 ມິຖຸນາ 2026 ທີ່ຜ່ານມາ ເວລາປະມານ 17 ໂມງ ໄດ້ມີລູກຄ້າທີ່ເປັນຄົນຮູ້ຈັກກັນມາໃສ່ນ້ຳມັນຢູ່ປ້ຳ ແລະ ກໍໄດ້ມານັ່ງ ກໍຄືໄດ້ມານັ່ງລົມກັບນາງ ຍໍ ຢູ່ປ້ຳນ້ຳມັນ ຢູ່ລັອກທີ 3 ບ່ອນຫົວຈ່າຍນ້ຳມັນທີ່ບໍ່ໄດ້ໃຊ້ງານ ແລະ ກໍຮອດເວລາ 19 ໂມງ ນາງ ຍໍ ໄດ້ມາໄລ່ເງິນຄ່ານ້ຳມັນຢູ່ຫົວຈ່າຍປ້ຳນ້ຳມັນລັອກທີ 1 ແລ້ວທ້າວ ວັນເຊີນ ກໍໄດ້ຂີ່ລົດຫົວລາກສີເທົາ ປ້າຍທະບຽນກໍຄື ບບ 3388 ກຳແພງ ນະຄອນຫຼວງວຽງຈັນ ຂັບຂີ່ມາຄົນດຽວ ສວນເລນມາແລ້ວລ້ຽວເຂົ້າປ້ຳນ້ຳມັນ ຕຳໃສ່ກັບນາງ ຍໍ ທີ່ວ່ານັ່ງໄລ່ເງິນຢູ່ ເຮັດໃຫ້ນາງ ຍໍ ຟົ້ງອອກ ແລະ ກໍໄດ້ຮັບບາດເຈັບຫຼາຍພໍສົມຄວນ ເຊິ່ງຫຍິບໄປ 12 ເຂັມ. ຫຼັງຈາກນັ້ນນາງ ຍໍ ໄດ້ແລ່ນໜີ, ທ້າວ ວັນເຊີນ ຈຶ່ງໄດ້ຂັບລົດໄລ່ຢຽບ ແລະ ກໍຢຸດລົດ. ຈາກນັ້ນທ້າວ ວັນເຊີນ ໄດ້ເອົາຕຸກນ້ຳມັນແອັດຊັງມາເທໃສ່ຕົນຕົວຂອງຕົນເອງ ແລະ ກໍເທໃສ່ລົດຫົວລາກທີ່ຜູ້ກ່ຽວໄດ້ຂັບຂີ່ມາ ແລະ ຍ່າງມາເທໃສ່ລົດກະບະລີໂວຂອງນາງ ຍໍ ທີ່ຈອດຢູ່ທາງຂ້າງຫົວຈ່າຍນ້ຳມັນ ແລ້ວໄດ້ລົງມືຈູດລົດຫົວລາກ ພ້ອມດ້ວຍລົດກະບະລີໂວ ເຮັດໃຫ້ເກີດໄຟໄໝ້ຂຶ້ນຢ່າງໄວວາ ແລະ ໃນຂະນະດຽວກັນ ທ້າວ ວັນເຊີນ ກໍໄດ້ຈູດຕົນເອງໄປພ້ອມ. ໄຟໄດ້ໄໝ້ລາມໄປໃສ່ລົດອີກຄັນໜຶ່ງທີ່ຢູ່ພາຍໃນປ້ຳ. ຈາກນັ້ນທ້າວ ຊິນນະວັດ ເຈົ້າຂອງປ້ຳນ້ຳມັນ ມາຮອດສະຖານທີ່ເກີດເຫດ ຈຶ່ງໄດ້ແຈ້ງຕໍ່ກັບພາກສ່ວນທີ່ກ່ຽວຂ້ອງໃຫ້ລົງມາລະງັບເຫດຊ່ວຍ. ຜ່ານການກວດກາຜົນເສຍຫາຍທັງໝົດປະກອບມີ ລົດຫົວລາກສີຂາວ ປ້າຍທະບຽນ ບບ 3388 ກຳແພງນະຄອນ ຈຳນວນໜຶ່ງຄັນ ໄຟໄໝ້ໝົດຄັນ ສະພາບໃຊ້ງານແມ່ນບໍ່ໄດ້. ລົດກະບະລີໂວສີປອນ ເລກທະບຽນແມ່ນ ນຫ 7877 ນະຄອນຫຼວງວຽງຈັນ ຈຳນວນໜຶ່ງຄັນ ໄຟໄໝ້ໝົດຄັນ ສະພາບໃຊ້ງານບໍ່ໄດ້. ລົດ 12 ລໍ້ແກ່ຫົວອາຫານສີຂາວ ທະບຽນກໍຄື ບຂ 3072 ນະຄອນຫຼວງວຽງຈັນ ຈຳນວນໜຶ່ງຄັນ ສະພາບແມ່ນໄຟໄໝ້ເຄິ່ງທາງຫຼັງ ສະພາບແມ່ນເປ່ເພພໍສົມຄວນ. ເພດານຂອງປ້ຳນ້ຳມັນກໍຄືມີການເປ່ເພສົມຄວນ, ຫົວຈ່າຍນ້ຳມັນທີ່ວ່າບໍ່ໄດ້ໃຊ້ງານເປ່ເພສົມຄວນ, ລົດຈັກເວັບ 100 ສີແດງດຳ ກໍຄືປ້າຍທະບຽນ ດມ 3169 ກຳແພງນະຄອນ ເປ່ເພເລັກນ້ອຍ. ນາງ ຍໍ ແມ່ນໄດ້ຮັບບາດເຈັບຫົວແຕກຫຍິບ 12 ເຂັມ ແລະ ກະທ້າວ ວັນເຊີນ ຜູ້ກໍ່ເຫດ ແມ່ນໄດ້ເສຍຊີວິດຢູ່ທີ່ໂຮງໝໍມິດຕະພາບ 150 ຕຽງ ໃນເວລາ 23 ໂມງຂອງວັນທີ 7 ມິຖຸນາ 2026 ທີ່ຜ່ານມາເນາະ. ນີ້ກໍຄືເຫດການທີ່ວ່າເກີດຂຶ້ນຈິງໃນໂຊຊຽວຂອງລາວໃນປັດຈຸບັນ, ກໍຖືວ່າມີການແຊຂ່າວນີ້ຄ່ອນຂ້າງທີ່ຈະຫຼາຍ. ທີ່ຈິງເຫດການເກີດຂຶ້ນຕັ້ງແຕ່ວັນທີ 6 ແຕ່ວ່າລາຍລະອຽດ ແລະ ກະຮູບພາບຫຍັງຕ່າງໆ ຫາກະປ່ອຍອອກມາໃນວັນທີ 8 ກໍຄືໃນມື້ນີ້. ເຊິ່ງຕອນນີ້ກໍຄືໄດ້ຮັບຄວາມສົນໃຈຈາກສັງຄົມຄ່ອນຂ້າງທີ່ຈະຫຼາຍ ເນື່ອງຈາກວ່າເປັນເຫດການທີ່ອຸກອາດ. ເຫດການນີ້ຖືວ່າເປັນເຫດການທີ່ອຸກອາດ ແລະ ກະປ່າເຖື່ອນສົມຄວນ, ການກໍ່ເຫດຕໍ່ໜ້າຕໍ່ຕາຫຼາຍຄົນເນາະ, ກໍຄືຄົນຢູ່ບັກຫຼາຍໆກໍບໍ່ໄດ້ສົນໃຈເນາະ, ຄືຈະກໍ່ເຫດກໍຄືເຂົ້າໄປເລີຍເນາະ. ຄວາມແຄ້ນຂອງຄົນກໍ່ເຫດຄົງຈະສະສົມມານານສົມຄວນ ຈຶ່ງກ້າຕັດສິນໃຈເຮັດແບບນັ້ນ, ທັງທີ່ຄົນກໍຢູ່ບັກຫຼາຍໆເນາະ ແລ້ວກໍເຂົ້າໄປຈູດ ເວົ້າງ່າຍກໍຄືຈູດປ້ຳນ້ຳມັນຫັ້ນແຫຼະ ແລ້ວກໍພລີຊີບຕົນເອງ ກໍຄືລາດນ້ຳມັນໃສ່ຕົນເອງ ແລ້ວກໍຈູດໄປພ້ອມກັນ ຫວັງທີ່ຈະກໍ່ເຫດເນາະ ແລ້ວກໍປິດຊີວິດຕົວເອງໄປພ້ອມກັນເນາະ. ຈົ່ງເສບຂ່າວຢ່າງມີສະຕິ ເພາະວ່າຈຸດເລີ່ມຕົ້ນມັນແທ້ໆນີ້ ເຮົາບໍ່ຮູ້ນຳເຂົາວ່າ ກ່ອນໜ້ານີ້ມັນເກີດຫຍັງຂຶ້ນລະຫວ່າງເຂົາສອງຄົນເນາະ ກໍຄືທ້າວ ວັນເຊີນ ແລ້ວກະນາງ ຍໍ. ເນາະ ເຮົາເອງບໍ່ຮູ້ນຳເຂົາ ກະເສບຂ່າວກະລະມັດລະວັງກັນແດ່ ເພາະວ່າຕອນນີ້ກະຂ່າວມັນອອກມາຫຼາຍແງ່ຫຼາຍມຸມເນາະ. ຈົບໄປສຳລັບຂ່າວທີ່ມາແຮງ, ບັດນີ້ເຮົາມາເບິ່ງອີກຂ່າວໜຶ່ງທີ່ແຮງພໍໆກັນ ກໍຄືແຂວງໄຊສົມບູນລົງກວດກາ ແລະ ກວດພົບບໍລິສັດແຍກຫີນແຍກຊາຍ ລັກຂຸດຄົ້ນແຮ່ທາດຜິດກົດໝາຍຢູ່ເຂດເມືອງອະນຸວົງ ແຂວງໄຊສົມບູນເນາະ. ໃນວັນທີ 8 ມິຖຸນາ 2026 ທີ່ຜ່ານມານີ້, ຄະນະກຳມະການສະເພາະກິດຂັ້ນແຂວງ ນຳໂດຍທ່ານ ສົມໄພ ທອງປະເສີດ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ກະຄຸ້ມຄອງການລົງທຶນຂອງແຂວງ ແລະ ທ່ານ ພາເງິນ ດວງພະຈັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງ ພ້ອມດ້ວຍເຈົ້າໜ້າທີ່ຕຳຫຼວດສິ່ງແວດລ້ອມ ໄດ້ເຄື່ອນໄຫວລົງຕິດຕາມ ແລະ ກະກວດກາການລັກລອບຂຸດຄົ້ນຊັບພະຍາກອນທຳມະຊາດ ລຽບຕາມສາຍນ້ຳໂມ້ ບ້ານນ້ຳໂມ້ ເມືອງອະນຸວົງ ແຂວງໄຊສົມບູນ. ຜ່ານການລົງກວດກາຕົວຈິງ ພົບເຫັນບໍລິສັດເກດສະໜາ ເຮີຈະເລີນ ແຍກຫີນແຍກຊາຍເພື່ອການກໍ່ສ້າງ ຈຳກັດຜູ້ດຽວ ມີພຶດຕິກຳເລື່ອງຂອງການລັກລອບຂຸດຄົ້ນແຮ່ຄຳຕົກຂ້ອນຢູ່ເຂດໂຮງງານແຍກຫີນແຍກຊາຍ ບ້ານນ້ຳໂມ້ ເມືອງອະນຸວົງ ແຂວງໄຊສົມບູນ. ບໍລິສັດດັ່ງກ່າວມີເອກະສານອະນຸຍາດຂຸດຄົ້ນວັດສະດຸກໍ່ສ້າງຕາມແມ່ນ້ຳສາກົນ ແລະ ກະເອກະສານອື່ນໆທີ່ກ່ຽວຂ້ອງ, ແຕ່ວ່າບໍ່ມີໃບອະນຸຍາດຂຸດຄົ້ນແຮ່ທາດ ກໍຄືແຮ່ຄຳ. ນອກຈາກນີ້ ໃນຂະບວນການແຍກແຮ່, ບໍລິສັດດັ່ງກ່າວໄດ້ປ່ອຍນ້ຳລ້າງແຮ່ໄຫຼລົງສູ່ສາຍນ້ຳໂມ້ໂດຍກົງ, ໂດຍບໍ່ມີອ່າງລ້າງແຮ່, ອ່າງຕົກຕະກອນ, ເຊິ່ງສ້າງຜົນກະທົບຕໍ່ກັບສິ່ງແວດລ້ອມຢ່າງຮ້າຍແຮງ. ໃນນີ້ເຈົ້າໜ້າທີ່ໄດ້ກວດຍຶດອຸປະກອນ ແລະ ກະພາຫະນະ ແລະ ກະກັກຕົວບຸກຄົນທີ່ມາກະທຳຜິດດັ່ງນີ້. ສຳລັບພາຫະນະ ແລະ ກະອຸປະກອນທີ່ຖືກກວດຍຶດມີລົດຈັກສອງຄັນ, ລົດດ້າມຈຳນວນສອງຄັນ ແລະ ກະລົດຕັກໜຶ່ງຄັນ ແລະ ກະລົດຈິບໜຶ່ງຄັນ, ທະບຽນ ກມ 6119 ກຳແພງນະຄອນ, ຕະແກງໃຫຍ່ໜຶ່ງຕະແກງ, ຜ້າພົມ 12 ແຜ່ນ, ຈັກປັ່ນໄຟສອງເຄື່ອງ, ຖັງໃສ່ນ້ຳມັນຂະໜາດ 1000 ລິດຈຳນວນສອງຖັງ ແລະ ຂະໜາດ 200 ລິດຈຳນວນແປດຖັງ, ບາງແຮ່ ຫຼືວ່າບາງຮ່ອນຄຳຈຳນວນສອງບາງ, ໂທລະສັບສະມາດໂຟນເຈັດເຄື່ອງ. ນອກຈາກນີ້ກໍສາມາດຈັບກຸມບຸກຄົນທີ່ວ່າຖືກກວດກາ ແລະ ຄວບຄຸມຕົວໄດ້ທັງໝົດແມ່ນເຈັດຄົນ, ເຊິ່ງມີເຊື້ອຊາດຈີນຈຳນວນໜຶ່ງຄົນ, ເຊິ່ງວ່າເປັນປະທານບໍລິສັດເນາະ, ນອກນັ້ນກໍເປັນກຳມະກອນຈຳນວນຫົກຄົນເຊື້ອຊາດລາວ. ເຊິ່ງໃນປັດຈຸບັນຄະນະກຳມະການຂັ້ນແຂວງໄດ້ນຳເອົາວັດສະດຸອຸປະກອນ ແລະ ກະພາຫະນະ ແລະ ກະບຸກຄົນທັງເຈັດ ມາຮັກສາ ແລະ ກະຄວບຄຸມຕົວຊົ່ວຄາວໄວ້ທີ່ກອງບັນຊາການ ປກສ ແຂວງໄຊສົມບູນ ເພື່ອດຳເນີນຄະດີ ແລະ ກະປະຕິບັດຕາມຂັ້ນຕອນຂອງກົດໝາຍຕໍ່ໄປເນາະ. ອັນນີ້ຄືສິ່ງທີ່ມັນເກີດຂຶ້ນເນາະ ຢູ່ທີ່ແຂວງໄຊສົມບູນ, ບໍລິສັດຕ່າງຊາດທີ່ວ່າເຂົາເຈົ້າລັກລອບເຮັດແບບນີ້ ມັນມີຈຳນວນຫຼາຍທົ່ວປະເທດ, ບໍ່ວ່າແຂວງໃດກໍຕາມເນາະ. ສ່ວນໃຫຍ່ກໍຂໍອະນຸຍາດເຮັດອັນອື່ນເພື່ອບັງໜ້າ, ແຕ່ວ່າສຸດທ້າຍກໍຄືລັກລອບຂຸດຄົ້ນແຮ່ຄຳ ເພື່ອທີ່ຈະໃຫ້ຜົນປະໂຫຍດກັບຕົນເອງເນາະ, ກໍຄືສາຍທຸລະກິດທີ່ວ່າໄປຈົດທະບຽນ ແລະ ບັງໜ້າ. ຄືຕອນນີ້ການປາບປາມເລື່ອງຂອງການລັກລອບຂຸດຄົ້ນແຮ່ທາດທົ່ວປະເທດ ກໍຄືໂດຍສະເພາະເລື່ອງຂອງຄຳຕົກຂ້ອນ ແມ່ນກຳລັງດຸເດືອດໃນທຸກແຂວງເນາະ, ກໍຄືມີການຈັບ ມີການຍຶດອຸປະກອນຕ່າງໆອອກມາເລື້ອຍໆ, ໂດຍສະເພາະເຂດພາກໃຕ້ຄ່ອນຂ້າງທີ່ຈະຫຼາຍ, ສ່ວນໃຫຍ່ຈະແມ່ນຊາວຫວຽດນາມທີ່ວ່າເຂົ້າມາລັກລອບຂຸດຄົ້ນແຮ່ທາດ ໄດ້ອຸປະກອນຈຳນວນຫຼາຍເນາະ, ເຊິ່ງອັນນີ້ກໍເປັນຜົນງານຂອງເຈົ້າໜ້າທີ່. ອັນນີ້ກໍດີໃຈເນາະ ສຳລັບການເຫັນພາບທີ່ວ່າເຈົ້າໜ້າທີ່ຈິງຈັງໃນການປາບປາມເລື່ອງແບບນີ້, ເພາະວ່າມັນເກີດຂຶ້ນຫຼາຍທຸກພາກສ່ວນເນາະ, ຕັ້ງແຕ່ໂຄງການໃຫຍ່ໆ ຈົນຮອດພຸ້ນລະ ລະດັບຊາວບ້ານເນາະ. ບັດນີ້ມາຕໍ່ອີກຂ່າວໜຶ່ງ ກໍຄືເລື່ອງຂອງການກວາດລ້າງກຸ່ມແກັງອາຊະຍາກຳຂ້າມຊາດທີ່ວ່າກະທຳຜິດກົດໝາຍຂອງລາວພາຍໃນແຂວງບໍ່ແກ້ວ ແມ່ນຍັງດຳເນີນຕໍ່ໄປຢ່າງຕໍ່ເນື່ອງ. ອີງຕາມການລາຍງານຂ່າວຂອງແຟນເພຈຂ່າວ ປກສ ແຂວງບໍ່ແກ້ວ ໃຫ້ຮູ້ວ່າ ໃນຄ່ຳວັນທີ 8 ມິຖຸນາ 2026 ນີ້ ທາງເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ໄດ້ສືບຕໍ່ໃນການມ້າງກຸ່ມແກັງສໍ້ໂກງຊັບທາງໂທລະຄົມ ຫຼືວ່າແກັງຄໍເຊັນເຕີ ຢູ່ແຂວງບໍ່ແກ້ວ. ເຊິ່ງຕອນນີ້ຍັງບໍ່ມີລາຍລະອຽດຈາກເຈົ້າໜ້າທີ່ເທື່ອເນາະ, ສັງເກດຈາກພາບກໍຄືມີກຸ່ມຊາຍທີ່ເປັນຊາຍຊະກັນປະມານ 12 ຄົນ, ເຊິ່ງຄາດວ່າເປັນຄົນສັນຊາດຈີນ ໄດ້ມາເຊົ່າອາພາດເມັນແຫ່ງໜຶ່ງ ເພື່ອທີ່ຈະພັກເຊົາ ແລະ ກໍເປັນຖານປະຕິບັດການໃນເລື່ອງຂອງການສໍ້ໂກງຊັບຂອງປະຊາຊົນ. ສ່ວນຄວາມຄືບໜ້າອື່ນໆ ລໍຕິດຕາມຈາກພາກສ່ວນທີ່ກ່ຽວຂ້ອງຕໍ່ໄປເນາະ, ເພາະວ່າຕອນນີ້ກໍຄືເພິ່ນເອົາແຕ່ພາບລົງມາ ແລະ ກະເນື້ອຂ່າວໜ້ອຍດຽວເນາະ. ມາຕໍ່ອີກເຄສໜຶ່ງ ກໍຄືຢູ່ແຂວງຫົວພັນ ໄດ້ມີການສົ່ງມອບຜູ້ເຄາະຮ້າຍສັນຊາດອິນເດຍ ຈາກກຸ່ມແກັງເລື່ອງຂອງການຄ້າມະນຸດ ກຽມທີ່ຈະສົ່ງຄືນກັບໄປສູ່ຄອບຄົວຂອງເຂົາເຈົ້າ. ໃນວັນທີ 5 ມິຖຸນາ 2026 ຜ່ານມາ, ກອງບັນຊາການ ປກສ ແຂວງຫົວພັນ ຮ່ວມກັບໜ່ວຍງານທີ່ກ່ຽວຂ້ອງ ໄດ້ມີການສົ່ງມອບຜູ້ຖືກເຄາະຮ້າຍຕົກເປັນເຫຍື່ອຂອງກຸ່ມແກັງຄ້າມະນຸດ ຢູ່ທີ່ຫ້ອງປະຊຸມຂອງກອງບັນຊາການ, ໂດຍມີຫຼາຍພາກສ່ວນເຂົ້າຮ່ວມພິທີດັ່ງກ່າວຢ່າງພ້ອມພຽງ. ຕາມການລາຍງານລະບຸວ່າ ເຈົ້າໜ້າທີ່ ປກສ ແຂວງຫົວພັນ ໄດ້ເຂົ້າຊ່ວຍເຫຼືອ ກໍຄືຜູ້ຍິງທີ່ຕົກເປັນເຫຍື່ອຈາກການຕົວະຍົວະຫຼອກລວງ ເພື່ອມາເຮັດວຽກຕອບແຊັດໃຫ້ກັບກຸ່ມແກັງສະແກມເມີ ຢູ່ທີ່ບ້ານນາທົ່ງຈອງ ເມືອງຊຳເໜືອ ແຂວງຫົວພັນ ໃນຄ່ຳວັນທີ 3 ເດືອນ 6 ປີ 2026 ມີທັງໝົດແມ່ນຈຳນວນສອງຄົນ ເປັນຄົນສັນຊາດອິນເດຍ ແລະ ກໍເປັນເພດຍິງດ້ວຍ. ພາຍຫຼັງເຈົ້າໜ້າທີ່ໄດ້ຮັບເອົາຜູ້ກ່ຽວມາແລ້ວ, ທາງການ ປກສ ແຂວງຫົວພັນ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ໄດ້ນຳຕົວທັງສອງຄົນໄປກວດເຊັກສຸຂະພາບເບື້ອງຕົ້ນ ແລະ ກໍໄດ້ເກັບກຳຂໍ້ມູນຈາກຜູ້ເສຍຫາຍທັງສອງຄົນ ພ້ອມທັງສຶກສາອົບຮົມ ແລະ ກໍໃຫ້ຄວາມຮູ້ກ່ຽວກັບເລື່ອງຂອງການປ້ອງກັນຕົວຈາກການຄ້າມະນຸດ ເພື່ອໃຫ້ຜູ້ກ່ຽວມີສະຕິໃນການດຳລົງຊີວິດຢ່າງປອດໄພ ແລະ ກໍຖືກຕ້ອງຕາມລະບຽບກົດໝາຍດ້ວຍ. ນອກຈາກນີ້ຍັງໄດ້ຈັດສະຖານທີ່ພັກເຊົາ ແລະ ກໍສະໜອງອາຫານໃຫ້ແກ່ພວກເຂົາທັງສອງຄົນໃນຊ່ວງທີ່ອາໄສຢູ່ນຳເຈົ້າໜ້າທີ່ພະແນກສະກັດກັ້ນ ແລະ ກໍຕ້ານການຄ້າມະນຸດຂອງແຂວງ ແລະ ກໍໄດ້ປະສານສົມທົບກັບພາກ ສ່ວນທີ່ກ່ຽວຂ້ອງ ເພື່ອນຳຕົວຜູ້ກ່ຽວທັງສອງຄົນ ເພື່ອສົ່ງຄືນກັບໃຫ້ກັບຄອບຄົວຂອງພວກເຂົາເຈົ້າໃນປະເທດອິນເດຍເນາະ. ອັນນີ້ກໍຄືເລື່ອງລາວທີ່ມັນເກີດຂຶ້ນເນາະ. ຂໍຝາກເນາະ ສຳລັບທ່ານໃດທີ່ມີແຜນຈະເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວ ໃນປັດຈຸບັນ ກໍຄືສະຖານທີ່ທ່ອງທ່ຽວກັບມາມີຊີວິດຊີວາ ໂດຍສະເພາະແຫຼ່ງທ່ອງທ່ຽວທຳມະຊາດຕ່າງໆເນາະ. ແຕ່ຢ່າລືມສຶກສາຂໍ້ມູນກ່ອນທີ່ຈະເດີນທາງເຂົ້າມາ ເພາະວ່າການມີຂໍ້ມູນໄວ້ໃນໂຕ ກໍຄືສາມາດປ້ອງກັນເລື່ອງຂອງມິດສາຊີບຕ່າງໆ ທີ່ຈະເອົາປຽບເຮົາໃນເວລາເຮົາເດີນທາງມາທ່ອງທ່ຽວ. ຢ່າລືມເຂົ້າໄປເຊັກຂໍ້ມູນກັບເວັບໄຊ migula.com ເຊິ່ງວ່າເປັນເວັບໄຊສະໜອງຂໍ້ມູນທີ່ກຳລັງມາແຮງທີ່ສຸດໃນລາວໃນປັດຈຸບັນເນາະ, ເຊິ່ງວ່າທ່ານຈະໄດ້ທຸກຢ່າງທີ່ທ່ານຕ້ອງການ ບໍ່ວ່າຈະເປັນຂໍ້ມູນເລື່ອງຂອງສະຖານທີ່ທ່ອງທ່ຽວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນເລື່ອງຂອງສະຖານທີ່ພັກໂຮງແຮມ ແລະກະຂໍ້ມູນເລື່ອງຂອງການເຊົ່າລົດ, ຂໍ້ມູນເລື່ອງຂອງການນຳທ່ຽວຕ່າງໆ ກໍມີໝົດ. ສຳລັບທ່ານທີ່ຢາກຈະສະໝັກເຂົ້າໃຊ້ງ່າຍໆເນາະ ກໍຄືໃຊ້ອີເມວ ຫຼືວ່າໂຊຊຽວມີເດຍຂອງທ່ານ ຢ່າງເຟສບຸກ ກໍຄືສາມາດລົງທະບຽນໄດ້ທັນທີ ແລະກະເຮົາບໍລິການຟຣີ 100% ທີ່ migula.com. ທ່ານທີ່ວ່າຍັງສະໝັກບໍ່ເປັນ ສາມາດກົດເຂົ້າເບິ່ງຄລິບຢູ່ພາຍໃຕ້ຄອມເມັນຂອງເຮົາ ເຊິ່ງຂ້າພະເຈົ້າໄດ້ເຮັດຄລິບສອນລົງທະບຽນເອົາໄວ້ເປັນທີ່ຮຽບຮ້ອຍ. ແລະທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.